ບາຍດີພີ່ນ້ອງ, ມື້ນີ້ກະເປັນມື້ແລກເນາະ ຂອງການທີ່ເຮົາໄປຂາຍມັນ. ແບັດໂທລະສັບກະຊິເບິດແລ້ວ ຈັກຊິຮອດໃສ. ເຂົ້ານາແຊງ. ຂໍອະໄພໃນພາບສັ້ນເດີພີ່ນ້ອງເດີ ເພາະວ່າເນື່ອງຈາກວ່າໂທລະສັບຂອງສາວແມງປໍນັ້ນເບິດແບັດເນາະພີ່ນ້ອງ, ດັບຄາທີ່ເລີຍ. ກໍເລີຍເອົາໂທລະສັບລູກຖ່າຍຕໍ່ ເພາະວ່າໂທລະສັບມັນມີກັນສັ່ນ ພາບມັນເລີຍໄດ້ແບບສັ່ນຍຶກໆໆເນາະ. ບໍ່ສະບາຍຫູສະບາຍຕາ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ. ແບັດເບິດຄັກເບິດແນ່ອີ່ຫຼີ ລູກຊາຍຫຼິ້ນພີ່ນ້ອງເອີຍ ຫຼິ້ນຈົນເບິດແບັດ ລູກກໍໄດ້. ໃຊ່ລະຄາ ຮອດລານມັນລະພີ່ນ້ອງ ໂລ່ງອົກໂລ່ງໃຈ. ລາຄາຢູ່ນີ້ບໍ່ເຫັນຕິດເນາະ ເພິ່ນຕິດຢູ່ໃສລະ? ຕິດຢູ່ພຸ້ນບໍ? ມາແກ່ມັນ ລົດມາແກ່ມັນພີ່ນ້ອງ. ລາຄາເທົ່າໃດ? ເຮີ້ຍ 3700. ລາຄາມັນມື້ນີ້ຖືວ່າຂຶ້ນພີ່ນ້ອງ, ເມື່ອວານຍັງເຫັນເພິ່ນເອົາລົງຕາມເພຈຫາ 3600 ເນາະ 3600. ລົດມີແຕ່ມາແຕ່ໄທຢູ່ເດີພີ່ນ້ອງ. ລະບອກໃຫ້ລົງນີ້ບໍ? ລະບອກໃຫ້ລົງນີ້. ດີລະບໍ ບໍ່ເຫ່ຍນີ້ ໂຍນລົງມາແຕ່ໂສດຢູ່. ດຽວລົງມັນກ່ອນພີ່ນ້ອງ. ກ້ອນແລກພີ່ນ້ອງ ກ້ອນແລກ ຂາຍມັນໄດ້ 3 ລ້ານກີບ ໄດ້ເງິນ 3 ລ້ານກີບ ຕົກຈັກພັນວະ ເປັນເງິນໄທ ຮອດທີ່ 3000 ຮອດບໍ່? ຮອດ 2000 ປາຍບໍ່? ກະ 5000 3 ລ້ານນະ 5000 ໄດ້ 5000 ພີ່ນ້ອງ ລາຄາ 3700 ເນາະ ລາຄາກຳລັງດືບຂຶ້ນ ແຕ່ວ່າມັນຫາເບິດ ຂ້ອຍຫາມາຂາຍອີກ ລອບນີ້ລອບໜ້າກໍບໍ່ໄດ້ສ່ຽງເນາະພີ່ນ້ອງ. ເງິນກ້ອນແລກພີ່ນ້ອງ ອັ່ງເປົາຕົວເອງ. ໄປ ເມືອບັດນີ້ພີ່ນ້ອງ.